ປາ ພີ່ນ້ອງມາເບິ່ງນ້ອງແສງເຮັດຫຍັງກິນ ໝໍ້ບັກໃຫຍ່. ເຮັດຫຍັງກິນແສງ? ຮະ? ເຮັດຫຍັງກິນ? ເຮັດໂຢຍ ໂຢຍໄກ່. ເອົາບໍ່? ໃສ່ເບິ່ງດູ ນີ້ຫວາ? ໂອ້ ຄົນໃຫ້ເບິ່ງແດ່. ໂອ້ ເຮັດຈັ່ງຊີ້ຫວາແສງ? ແມ່ນ. ຄືເປັນຕາແຊບແທ້. ເປັນຕາແຊບ ຍາຍເຮັດຫຼອກຫວາ? ເອົ້າ ຄິດວ່າເຈົ້າຂອງເຮັດບໍ່ແມ່ນຫວາ? ບໍ່ ມາເຝົ້າເບິ່ງ. ໂອ້ໂຫ ສຸກແລ້ວບາດນີ້. ໂອ້ ໃສ່ໜໍ່ໄມ້ພ້ອມ. ແມ່ນ. ໂອ້ ກຳລັງຊິສຸກ. ເປັນຕາແຊບ ພີ່ນ້ອງເອີຍ ໂຢຍໄກ່ສູດຍາຍດອກວ່າ ນີ້ຍາຍແມ່ນຳມົງເປັນຄົນເຮັດ. ເພາະວ່າ ທຸກຄົນ ເຮົາຜູ້ໃດເຄີຍກິນນີ້ ເພິ່ນວ່າມັນເປັນອາຫານຫວຽດນາມບໍ ໂຢຍອະ? ໂຢຍນະບໍ? ແມ່ນ. ນີ້ໂຢຍໄກ່ ນ້ອງແສງກໍຫາກໍເຄີຍກິນ. ນີ້ພີ່ນ້ອງ ດຽວຊິໃຫ້ນ້ອງແສງຕັກໄປຊີມໃຫ້ເບິ່ງ ແມ່ນ ວ່າມັນຕາແຊບສ່ຳໃດ. ຫາກໍເຄີຍກິນ. ໂຢຍໄກ່ ມັນເປັນອາຫານຂອງນີ້ແຫຼະ ໜອງຄາຍນີ້ແຫຼະ. ແມ່ນບໍ່? ໄດ້ຍິນ ດຽວເຮົາກໍຕ້ອງຕື່ມນ້ຳກ່ອນ. ແມ່ນ. ເອົາ ຕື່ມນ້ຳອີກກ່ອນ ເພາະວ່ານ້ຳມັນຊິແຫ້ງ. ທີໜຶ່ງ ພີ່ນ້ອງ ເປັນຕາແຊບບໍ່? ສອງໂຕ ໂຢຍໄກ່ ບໍ່ແມ່ນໄກ່ບ້ານເດີພີ່ນ້ອງ ອັນນີ້ເປັນໄກ່ວິເສດ. ແມ່ນ ໄກ່ວິເສດ ໄກ່ວິເສດ ໄກ່ວິເສດສອງໂຕ ມັນຈະໜຽວໆແດ່ ເວລາເຮົາມາເຮັດໂຢຍມັນຈະແຊບ. ແມ່ນ ສອງໂຕ. ແມ່ນ ເຮັດແຕ່ເຊົ້ານີ້ນະ ເຮັດໄວ້ກິນຊຸມກັນມື້ແລງ. ເອົານ້ຳມາເລີຍ. ໄປຖ່າຍຄລິບມາກິນຈັກຄລິບວະ ສາມສີ່ຄລິບ ກັບມາເຮືອນກິນອີກຄືເກົ່າ ກິນໂຢຍໄກ່ ກິນໂຢຍອີກຄືເກົ່າ. ມື້ແລງວ່າຊິພັນກິນນີ້ ອັນນີ້ກໍ ເຊຟເຮົາກໍເຊຟເກົ່າ ເຊຟເດີມ ເຊຟປະຈຳເຮົານີ້ລະ. ຈັກເມນູໃດກໍເອີ້ນແຕ່ກູຕິ. ໂອ້ ເຕີມນ້ຳກ່ອນ ໝົດເລີຍ. ໃສ່ນ້ຳລົງໄປອີກພຸ້ນເດ້. ໂອ້ ແຍກນ້ຳຕານນ້ຳຈິ້ມ ໄປເບິ່ງນ້ຳຈິ້ມໄປ. ດຽວຊິພາໄປເບິ່ງນ້ຳຈິ້ມໄປ ວ່ານ້ຳຈິ້ມກິນກັບໂຢຍມັນຊິເປັນຈັ່ງໃດ. ໄປ. ໂອເຄ. ໂອ້ ເອົາ ຍາຍ ເອົາຫຍັງໃສ່ແດ່ຍາຍ? ນ້ຳມະຂາມ ນ້ຳມະຂາມ ນ້ຳມະຂາມປຽກ ແລ້ວມີຫຍັງແດ່? ມີຖົ່ວ ແລ້ວກໍມີຕັບໄກ່. ອໍ ຕັບໄກ່. ແມ່ນ ແຈ່ວຕັບໄກ່ ແຕ່ວ່າເອົາໝາກຖົ່ວໃສ່ນຳ. ແຈ່ວຖົ່ວໃສ່ຕັບໄກ່ເນາະຍາຍເນາະ. ມັນກໍຊິອອກມັນໆ ສົ້ມໆ ຫວານໆ ແມ່ນບໍ່? ໂອ້ ເບິ່ງໆ ດຽວມາເບິ່ງ ປຽວຫວານ ມາເບິ່ງ ຊິອອກປຽວຫວານ. ປາດ ນີ້ແລ້ວລະຫວາຍາຍ? ໂອ້ ນີ້ລະ ຖ້ວຍບັກໃຫຍ່. ສຽງຫອມອະ. ຖ້ວຍ ເອົາບ່ວງມາຄົນເບິ່ງດູ. ເປັນຕາແຊບ. ດຽວມື້ແລງເຮົາກໍຊິພັນຊຸມກັນນີ້ລະພີ່ນ້ອງເອີຍ. ແມ່ນ ກິນເຂົ້າຊຸມກັນດີໆ. ແຕ່ວ່າຊ່ວງນີ້ເຮົາບໍ່ໄດ້ກິນຕຳບັກຫຸ່ງເນາະ ຫຼາຍມື້ແລ້ວບໍ່ໄດ້ກິນຕຳບັກຫຸ່ງ. ດຽວເຮົາກໍໂຢຍຕຸນໄກ່ໄວ້ຫັ້ນລະ ເຮົາກໍຊິໄປຫາຜັກກ່ອນແສງ. ແມ່ນ ເຮົາໄປຫາເກັບຜັກກ່ອນ ໄປຫາເກັບຜັກມາພັນກ່ອນ. ແມ່ນ ກໍຊື້ເຂົ້າປຸ້ນແມ່ນບໍ່ຍາຍ? ເອີ ໂອເຄ ໄປຫາກ່ອນ. ແລ້ວຈ້າ. ອຸ້ຍ ມີໄຂ່ນຳຫວານີ້? ແມ່ນ ໄກ່ມັນແຊບໆ ແສງ. ກວ່າຊິໄດ້ກິນພີ່ນ້ອງເອີຍ ຈົນວ່າມືດຄ່ຳໝົດແລ້ວ. ເຂັ້ມຂຸ້ນເນາະ. ນີ້ ເຂັ້ມຂຸ້ນໃສ່ຫຼາຍໆ. ດຽວເອົາສ່ຳນີ້ກ່ອນ ເອົາໄປແລ້ວຈານໜຶ່ງ. ບາດ ເບິ່ງເດີພີ່ນ້ອງ ໄປ ໄປຊີມກ່ອນ ໄປຊີມເບິ່ງ. ຫອມອະ. ມາ ເຮັດຮຽບຮ້ອຍຄັບ ໄກ່ໃຕ້ນ້ຳມື້ນີ້. ໂອ້ຍ ໂຢຍໄກ່ ໂຢຍໄກ່ ໄກ່ໃຕ້ນ້ຳມາແຕ່ໃສ? ໂຢຍໄກ່ ເອົາບໍ່? ໂຢຍໄກ່ເດີພີ່ນ້ອງ ໂຢຍໄກ່ເປັນອາຫານປະຈຳຈັງຫວັດໜອງຄາຍກັບອຸດອນນະຄັບ. ແມ່ນບໍ່? ແມ່ນ. ສຽງວ່າຈາກຫວຽດນາມ. ຮະ? ສຽງວ່າຈາກຫວຽດນາມ ຕົ້ນຕຳລັບມັນ. ໂອ້ ແມ່ນບໍ່? ຢູ່ໜອງຄາຍມາຕະຫຼອດ ບໍ່ຮູ້ວ່າຕົ້ນຕຳລັບເປັນໃຜ. ເອົາ ຊິມາເບິ່ງວ່າວິທີກິນໂຢຍກິນຈັ່ງໃດມັນແຊບ. ມັນຕ້ອງພັນ ເພາະວ່າອະໄລ ແຕ່ວິທີທີ່ດີກໍຄືກິນກັບບັກຊີຊີດ. ໂອ້ຍ ໂນ ກິນກັບຫຍັງເກາະ? ບັກຊີຊີດ. ຮະ? ບັກຊີຊີດ ນີ້ ໜໍ່ໄມ້. ເອີ ເອົາ ໃສ່ລົງນີ້ ໃສ່ເຂົ້າປຸ້ນ ນີ້ ໃສ່ເຄື່ອງພັນມັນພີ້. ນີ້ ໃສ່ຂ່າ ໃສ່ກະທຽມ. ນັ້ນ ໄຂ່ຫຼັງ ໄຂ່ຫຼັງແຊບເລີຍ. ໄກ່ໃສ່ແລ້ວບໍ່ແສງ? ນີ້ເດ້ ລົງມາແມ່. ໃສ່ເຂົ້າປຸ້ນນຳ ໃສ່ເຂົ້າປຸ້ນນຳແລ້ວດຸຍ ມັນຄ່ອຍແຊບ. ເຄື່ອງຄຽງເຮົາກໍຊິມີຫຍັງແດ່? ຂ່າ ຕະໄຄ ກະທຽມ ແລ້ວກໍຫອມລວມ ໃບອີເລີດ ຕົວນີ້ ອັນນີ້ ບາດນີ້ພີ່ນ້ອງ ນ້ຳຈິ້ມ ນີ້ ນ້ຳຈິ້ມດຸຍ ເປັນຕາແຊບ. ໂອ້ຍ ເປັນຈັ່ງໃດລົດຊາດ? ແຊບບໍ່? ລືມ ລືມ ລືມຫຍັງ? ເອົາອີກຄຳໜຶ່ງແສງ. ຄຳເມື່ອກີ້ລືມໃສ່ກະປິ. ເອົາເບິ່ງໃຫ້ພີ່ນ້ອງເບິ່ງຄັກໆກ່ອນ ພັນຈັ່ງໃດ? ໃສ່ໄກ່ ຫອມລວມ ໄກ່ໃສ່ຫອມ ໃສ່ເຂົ້າປຸ້ນ ໃສ່ເຂົ້າປຸ້ນ. ໂອ້ ປາກກວ້າງໆ ຄືຊິແຊບເມນູນີ້. ເສຍດາຍປາກໜ້ອຍຕິ. ແມ່ນ ແມ່ນ ໃສ່ເຄື່ອງຄຽງເຮົາລົງໄປ. ໃສ່ຫຼາຍເຕີບ. ກະປິຫວາ? ກະປິ ກະປິກໍໃສ່ເປັນຄຳຈັ່ງຊີ້ບໍ? ແມ່ນ. ປາກໜ້ອຍແຕ່ວ່າໂຕບໍ່ນ້ອຍ. ແຊບ ມັນຈຶ່ງແຊບ. ຄັກໆ. ຢັດເຂົ້າໄປໂລດ. ງອບ ແຊບຫຼາຍ. ກິນ ກິນນຳ ມອງກິນ ເອົາ ເຊຟເຮົາກິນ. ກິນ ກິນ ມານີ້ເຮົາມາກິນນຳກັນຄັບ ແຊບ. ນີ້ ໄກ່ຢູ່. ໂອ້ຍ ມັນຕັກໃຫ້ ໂອ້ຍ ໃຫ້ນ້ຳມົງຕັກໃຫ້ແດ່ ຖ່າຍຄລິບຢູ່. ວົງຄວາມລູກໂດດ ເອົາລູກໂດດຫວາ? ເອົາ ໃສ່ ເອົາ ເຂົ້າປຸ້ນຫັ້ນນະ ເຂົ້າປຸ້ນໃສ່ນ້ຳ. ປານນັ້ນລະປາກໃຫຍ່ ກິນຄຳໜຶ່ງນ້ອຍແທ້. ຫອມລວມໃສ່ລະຫວາ? ບໍ່ ເອົາ ງັບເຂົ້າໄປ. ແຊບ ແຊບບໍ່? ສະຫຼຸບວ່າແຊບ ແຊບ. ມາເດີພີ່ນ້ອງ ມາກິນໂຢຍໄກ່ຊຸມກັນເດີຈ້າ. ເອົາ ລົງມາ ລົງມາ ອາທິດ ລົງມາ ມາກິນກັນແຕ່ຊ່ຳນີ້ແຫຼະ ຜູ້ເຖົ້າກັບເດັກນ້ອຍ. ອີ່ມແລ້ວເນີ້ຍ. ຮະ? ອີ່ມແລ້ວ ກິນໃຫ້ແຊບໆເດີ. ຫຼາຍກວ່າໝູ່ນີ້. ເອົາ ມາເດີຈ້າພີ່ນ້ອງ ແຊບໆນຳກັນຈ້າ.